ອາຍຄົນ. ສະບາຍດີເນາະພີ່ນ້ອງເນາະ ມື້ນີ້ກໍແມ່ນອ້າຍອຸດົມເນາະ ເພິ່ນລົງວຽກ ກວດສວນເນາະ ກວດສວນກາເຟບ້ານຜັກກູດໃຫຍ່ເນາະ ຢູ່ຜັກກູດໃຫຍ່ເນາະພີ່ນ້ອງເນາະ ຊິລົງໄປສວນ ໄປພາຕິຫານຂຶ້ນນຳຕິ ໂອ້ ແຕ່ວ່າເຮົາກໍຊິພາເບິ່ງບັນຍາກາດເນາະ ທາງເນາະ ແລ້ວກໍສວນເຂົາ ມາລົງກັບອ້າຍອຸດົມຄືເກົ່າມື້ນີ້ ບັນຍາກາດເນາະພີ່ນ້ອງເນາະ ແບບ ໂອ້ ຄັກແຮງອີ່ຫຼີນະ ດຽວສັບຕົກເວີຍ ນີ້ແຫຼະ ລົງເນາະ ແບບ ວ່າຄັກຂະໜາດ ທາງແຍກເຂົ້າໜອງຈົວເນາະນີ້. ຝົນກໍຕົກຄ່ອຍໆໜ້ອຍໜຶ່ງ ຄືຜາຢາງ ສວນກາເຟເຮັດໃໝ່ນີ້ ບັນຍາກາດສອງຂ້າງທາງມີສວນກາເຟເນາະ ກາເຟນ້ອຍ ກາເຟກາງ ຕອນເຂົ້າສວນ ອ້າຍອຸດົມເນາະ ເພິ່ນຊິເຂົ້າໄປສວນແລ້ວນີ້ ອ້າຍອຸດົມນີ້. ໄປເລີຍ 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 ໄກບໍ່? ໂອ້ ພີ່ນ້ອງເອີຍ ສວນນີ້ມີແຕ່ສວນກາເຟເນາະ ນີ້ກຳລັງເປັນຕັດຕອນໃໝ່ເນາະ ມັນກຳລັງຊິງາມ ເພິ່ນເຈົ້າຂອງສວນເພິ່ນເສຍຫຍ້າຢູ່ພຸ້ນ. ອ້າຍອຸດົມເນາະ ພີ່ນ້ອງເນາະ ອ້າຍອຸດົມນີ້ ນີ້ເຈົ້າຊິມາອີ່ສັງນີ້ ອ້າຍອຸດົມນີ້. ເຮີ້ຍ ຜົວເຈົ້າກໍໄດ້ ເອີ ກໍໄດ້ ອ້າຍອຸດົມມັນພາເບິ່ງກົກກາເຟເນາະ ພີ່ນ້ອງ ຂາຈັບຫຼັງລວກກັນນີ້ ໂພດນີ້ເນາະ ນີ້ແບບ ໂອ້ ສວນກາເຟງາມຂະໜາດ ພີ່ນ້ອງເອີຍ ບ້ານປີກາຍຍັງຕົ້ນ ໝູ່ບ້ານ ເບິ່ງ ໂອ້ ປີກາຍຍັງຕົ້ນ ໝາກກາເຟເດີ ພີ່ນ້ອງ ຊິພາເບິ່ງໝາກກາເຟນີ້ ໂອ້ ເບິ່ງນີ້ ເຮົາຊິພາເບິ່ງອ້າຍອຸດົມເນາະ ນີ້ເນາະ ຈັກເພິ່ນຊິວ່າອີ່ສັງແຫຼະ ກໍເບິ່ງໄປນຳກັນນີ້ແຫຼະ. ດູດອກ ສວນກາເຟຊື່ ໂອ້ ມັນກໍໂຫດເດ້ຕົວ FC ຖາມຫາຈົ້າເດ້ເວົ້າ ມື້ນີ້ມາຢ້ຽມຢາມສວນບ່າວອຸດົມເນາະ ໂອ້ ກາເຟເພິ່ນດົກເປັນດົກພຸ້ນ ເບິ່ງໝາກກາເຟເພິ່ນນີ້ ໂອ້ ຄັກໆ ນີ້ມັນຖຽງເນາະ ພີ່ນ້ອງເນາະ ກະຕູບທີ່ວ່າປະຊາຊົນເຮົາຊິມາຢູ່ປູກຢູ່ສວນ ແບບບ່າວອຸດົມນະ ທ່ຽວມາຫົວມາສວນນີ້ ບ່າວອຸດົມມາທ່ຽວມາຫົວມາສວນນີ້ແຫຼະນີ້ ບ່າວອຸດົມ ພໍ່ຈະມາລະ ເສຍຫຍ້າເສຍປຸຍບໍ່ນີ້ ນີ້ ອະໄລວ່າເຈັດຕົ້ນພີ່ການ ກວນ ໄປຕໍ່ເນາະ ໄປສວນເພິ່ນອີກ ສວນເພິ່ນຫຼາຍເນາະ ອ້າຍອຸດົມເນາະ ຊິພາໄປສວນເພິ່ນອີກແລ້ວຕອນນີ້ກໍໄດ້. ເສັ້ນທາງເນາະ ໄປຫົວໄປສວນ ມີແຕ່ສວນກາເຟ ພີ່ນ້ອງເອີຍ ເສດຖະກິດດີຂະໜາດ ບ້ານຜັກກູດໃຫຍ່ເຮົາ ເມືອງເລົ່າງາມ ແຂວງສາລະວັນ. ບັນຍາກາດກໍດີຂະໜາດເນາະ ຕອນນີ້ ແຕ່ວ່າຝົນຕົກຢູ່ໜ້ອຍໜຶ່ງ ຝົນຫຍ້ອຍໜ້ອຍໜຶ່ງ ແຕ່ວ່າບັນທຶກພາບບັນຍາກາດການເດີນທາງ ຍ່າງໄຮ່ຍ່າງສວນເນາະ. ຄວາມສວຍສົດງົດງາມຂອງສວນກາເຟ. ອ້າຍອຸດົມເນາະ ເພິ່ນໃຫ້ວິທີເຕັກນິກເນາະ ອ້າຍອຸດົມເຮົາ ເພິ່ນຊິເວົ້າ ລ້ຽງເອົາແໜງເອົາງາໃໝ່ມາຊະ ຖືວ່າສວນກາເຟເນາະ ທີ່ວ່າມັນບາດມັນຕາຍຫວ່າງປີແລ້ວ ອ້າຍອຸດົມເຮົາເພິ່ນກະສາທິດໃຫ້ເບິ່ງ. ມີບວກນ້ຳເດີຜູ້ໃຫຍ່ເດີ ເດີ ຊິມີບວກໂລດ ຊິໜີບແລ້ວນະ ນີ້ແລ້ວເສຍຫຍ້ານີ້ ຄຸມເຮັດໜີບ ຈົງແໜງໜຶ່ງ ຈົງແໜງຊຸມນີ້ຂຶ້ນມາ ຊິຈົງແຕ່ປະແໜງ ເພາະມັນປົງ ໂຕນີ້ ປີນີ້ເຈົ້າຊິບໍ່ໄດ້ຜົນຜະລິດ ປີໜ້າເຈົ້າຊິໄດ້ເນາະ ແຕ່ຕ້ອງເຮັດ ແຕ່ມັນຈະເຮັດ ມັນຈະຕັດທີ່ເບິດກົກອະ ຊິໄດ້ກໍຄື ແຕ່ວ່າງາມັນຍັງສົມບູນເບິດ ພຽງແຕ່ວ່າມັນບໍ່ມີແໜງ ມັນໃຫ້ຜົນຜະລິດຄືເຮົານີ້ບອກ ຍັງຈົມ ມັນຍັງປົງນີ້ ລວກກໍລົງຫຼາຍເນາະ ພໍ່ໃຫຍ່ເນາະ ສີດຢາຈັກເທື່ອແລ້ວ ຍັງບໍ່ທັນໄດ້ສີດນີ້ ຜົນເສຍຫາຍຂອງດ້ວງເນາະ ພີ່ນ້ອງ ເຂົ້ານີ້ ແມ່ນເບິດອັນນີ້ ນັດສະນີ ກາເຟເນາະ ຂາຍຫົວໄດ້ເວີຍ ຫັກໂລດນະ ອ້າຍອຸດົມເນາະນີ້ເນາະ ແຮງແລ້ວ ບັດນີ້ຊິລິແໜງນີ້ສະຕາດເລີຍ ບ່າວອຸດົມເຮົາ ມາເບິ່ງຮົ້ວເບິ່ງສວນກໍ ໂອ້ ສວນລາວນີ້ຖືວ່າຫຼວງລົງຫຼາຍເດ້ ສວນລາວນີ້ ເຮົາປ້ອງກັນບໍ່ທັນ ກຳຈັດສັດຕູພືດບໍ່ທັນ ເຮັດໃຫ້ ມັນກໍກາເຟຜົນຜະລິດເສຍຫາຍເນາະ ພີ່ນ້ອງເນາະ. ແຕ່ວ່າການເຮັດສວນກາເຟນີ້ກໍບໍ່ໄດ້ງ່າຍເນາະ ຖ້າຊິເປັນໝາກເປັນຜົນໃຫ້ເກັບນີ້. ຖືວ່າຂຶ້ນມາຮອດພູແລ້ວເນາະ ພີ່ນ້ອງເນາະ. ປະຊາຊົນເຮົາກໍຊິໂດຍອາໄສເທິງພູ ຖືວ່າພຸ້ນ ວິວທິວທັດ ຝົນຕົກໃໝ່ ໂອ້ ອາກາດເຢັນ ເພງາມງາມ. ອ້າຍອຸດົມເຮົາກໍແມ່ນມີຄວາມເມື່ອຍເນາະ ອິດເມື່ອຍ ຂັບລົດຂຶ້ນມາໄກ ຍ່າງຂຶ້ນພູນີ້. ໝໍນ້ອຍວ່າກາເຟໝາກແຫຼະ ເບິ່ງ ໂອ້ ພີ່ນ້ອງເອີຍ ນີ້ມັນເທິງພູແຫຼະນີ້. ເບິ່ງ ຊິຂຶ້ນກະຕໍ່ນີ້ໃຫ້ເບິ່ງເນາະ. ນີ້ ຄືວ່າປະຊາຊົນເຮົາເນາະ ທີ່ວ່າມາເຮັດໄຮ່ເຮັດສວນ ເຂດພູພຽງບໍລະເວນ ບັນຍາກາດເຮົາຢູ່ເທິງພູເນາະ. ນັ້ນກໍແມ່ນບ້ານຜັກກູດໃຫຍ່ເນາະ. ສຳລັບບ້ານໃຫຍ່ເຂົາກໍແມ່ນຢູ່ເບື້ອງນັ້ນ ນັ້ນແມ່ນຈຸ່ມບ້ານໃຫຍ່ເຂົາຫັ້ນ. ສວນກາເຟ ອາຊີບຫຼັກຂອງປະຊາຊົນເນາະ ກໍແມ່ນວ່າການເຮັດຮົ້ວເຮັດສວນ ການເຮັດສວນກາເຟ. ເປັນຈັ່ງໃດ ເປັນຈັ່ງໃດ? ພາເບິ່ງສວນບ່າວອຸດົມເນາະ ພີ່ນ້ອງເນາະ. ອ້າຍອຸດົມ ນີ້ແມ່ນເຈົ້າຂອງສວນເພິ່ນ ຖືວ່າເພິ່ນເຄີຍໃໝ່ເນາະ ກຳລັງໃນຊ່ວງທີ່ວ່າສ້າງເນື້ອສ້າງຕົວເນາະ ເພິ່ນປູກກາເຟໃໝ່. ໂອ້ ຖືວ່າຄັກຫຼາຍ ຄັກຫຼາຍເພິ່ນເຮັດ. ເຮົາກໍຊິບໍ່ມີຫຍັງຫຼາຍເນາະ ຄລິບນີ້ ຖ່າຍໃຫ້ເບິ່ງບັນຍາກາດຊື່ໆ ແລ້ວກໍການເຮັດຮົ້ວເຮັດສວນຂອງປະຊາຊົນເຮົາ. ຄລິບໜ້າເຈີກັນໃໝ່ເນາະ ກໍຊິຂໍຈົບໄປພຽງສ່ຳນີ້ເນາະ ຊິປິດຄລິບໄວ້ກັບນີ້ ມາກັບອ້າຍອຸດົມເພິ່ນມາສວນນີ້ ເຮົາກໍຊິຂໍປິດຄລິບໄວ້ສ່ຳນີ້ເນາະ. ເທື່ອໜ້າເຮົາກໍຈັ່ງຊິອັບເດດລົງອີກວ່າຊິໄປໃສມາໃສ ກໍຖ້າຕິດຕາມຕອນຕໍ່ໄປເນາະ ພີ່ນ້ອງ.